ໃຊ້ໝວດຂອງຄຳສັ່ງ ໝວດຂອງສະເກັດ ໃຊ້ຄຳສັ່ງລາຍໃນການແຕ້ມເສັ້ນເນາະ. ຂໍເຊີນເຂົ້າປະຕິບັດຕາມໄດ້ເລີຍເນາະ. ເບື້ອງຕົ້ນເຮົາໄປທີ່ເມນູສະເກັດເນາະ ຈະເຫັນວ່າລາຍ ຫຼືວ່າຄຳສັ່ງລາຍຢູ່ໃສ. ຈາກນັ້ນເຮົາມາທີ່ມຸມມອງທີ່ຕ້ອງການຈະແຕ້ມ. ຕົວຢ່າງ ຕອນນີ້ຈະໃຊ້ມຸມມອງໃນເລື່ອງຂອງຟຣອນແຜ່ນເນາະ. ເຮົາກໍໄປເລືອກຟຣອນແຜ່ນເນາະ ໂດຍການຄລິກຂວາ ຫຼືວ່າຄລິກຊື່ໆກໍໄດ້ ຈະມີເມນູນີ້ຂຶ້ນມາ ໃຫ້ເຮົາເລືອກທີ່ສະເກັດ. ຈາກນັ້ນເຮົາໄປເລືອກທີ່ຄຳສັ່ງເຊັນເຊີ ແລ້ວເຮົາໄປເລືອກທີ່ຈຸດອໍຣິຈິນ ແລະກໍລາກເສັ້ນໄປຕາມເຊັນເຊີທີ່ຕ້ອງການ ລາກໄປຕາມເຊັນເຊີທີ່ຕ້ອງການ ແລ້ວກໍມາຕິກໃສ່ທີ່ຈຸດອໍຣິຈິນອີກຄັ້ງໜຶ່ງ. ຈະສັງເກດເຫັນວ່າມີຮູບສີ່ຫຼ່ຽມເນາະ. ຈາກນັ້ນຕິກເຄື່ອງໝາຍຖືກ. ຕໍ່ໄປກຳນົດຂະໜາດງານເນາະ ດ້ວຍການເລືອກທີ່ Smart Dimension ເຊິ່ງເຮົາເລືອກທີ່ດ້ານຂ້າງກ່ອນເນາະ. ໃນແບບຄືຢູ່ທີ່ 100 ມິນລີແມັດ ດ້ານເທິງ 200 ມິນລີແມັດ. ຈາກນັ້ນເຮົາກໍຈະໄດ້ຮູບສີ່ຫຼ່ຽມທີ່ຕ້ອງການເນາະ ແລ້ວກໍຕິກຖືກເຂົ້າໄປເນາະ. ສຳລັບການແຕ້ມແບບໂດຍການໃຊ້ຄຳສັ່ງລາຍເພື່ອສ້າງຮູບສີ່ຫຼ່ຽມ.